ນ້ອງມີບັນຫາກ່ຽວກັບທັກສະໃນການເຮັດວຽກ ເພາະນ້ອງຍັງບໍ່ເຄີຍມີປະສົບການ. ແມ່ນ ແລ້ວກະຄວາມໝັ້ນໃຈ ຍັງບໍ່ມີຄວາມໝັ້ນໃຈໃນຕົວເອງຫຼາຍພໍ. I have seen far so many young people that struggle to support themselves and lack opportunity to make change that they need to build a good lives and support their family and community. ຖ້າຫາກວ່າເຮົາບໍ່ໄດ້ຮ່ວມໂຄງການເນາະ ເຮົາກໍອາດຊິແບບຢູ່ບ້ານຊື່ໆ ບໍ່ມີວຽກເຮັດ ອາດຊິບໍ່ໄດ້ຮູ້ກ່ຽວກັບທັກສະຊີວິດ ຫຼືວ່າສິ່ງທີ່ເຮົາຮຽນໄປຫັ້ນນະ. This is why Skill for Work project is very crucial and it's come in the time of great need to support those youths to overcome their challenges. ປ່ຽນຈາກຄົນທີ່ບໍ່ກ້າເວົ້າກ້າວ່າ ແລ້ວກະບໍ່ກ້າສື່ສານອີ່ຫຍັງ ກະປ່ຽນພັດທະນາຕົວເອງມາເລື້ອຍໆ ກະສາມາດເວົ້າຕໍ່ໜ້າທີມສື່ມວນຊົນໄດ້. ເອົາແບບວົງກົມ ຫຼືວ່າ ແຕ້ມມຸມມອງໃສ່ເຈ້ຍ ເນາະ. Life skill training is fundamental part of this project, you know, because life skill will help youth to explore themselves, to explore their true value in themselves, their passion, their strength, and also their goal for their lives. ເຮັດກິດຈະກຳກ່ຽວກັບການອອມເງິນເນາະ, ການອອມເງິນເຮັດໃຫ້ເຮົາຮູ້ຈັກຄຸນຄ່າຂອງເງິນ. ມີຄວາມໝາຍຫຼາຍຢ່າງກັບໂຕຂອງນ້ອງ ກໍຄືບໍ່ວ່າຈະເປັນທາງດ້ານປ່ຽນວິທີຄິດ ແລ້ວກະການທັກສະຕ່າງໆໃນການທີ່ວ່າປະກອບອາຊີບ.